ຍ ຕຸກຕາລະອິດສາຄູ່ເຂົ້າໃໝ່ປະມານຄູ່ນີ້ເດ້ເນາະ ເພາະຕຸກຕາໄດ້ບຸກເຖິງເບື້ອງຫຼັງການຖ່າຍທຳຮູບຊຸດແຕ່ງງານ ແລະກໍຍັງໄປເຈາະເລິກຄອນເຊັບການຖ່າຍຮູບຂອງເພິ່ນອີກ ແລ້ວຕຸກຕາກໍຍັງມາເກັບພາບໃຫ້ສາວໆໄດ້ເບິ່ງ ເພື່ອໃຫ້ໄດ້ເປັນຊ້ອຍເລືອກໃນການຖ່າຍຮູບຂອງສາວໆທີ່ກຳລັງຊອກຫາຢູ່ວ່າ ຈະໄປຖ່າຍຮ້ານໃດດີ. ເຫັນບໍ່ ຕຸກຕາເອົາໃຈຂະໜາດໃດ. ເຫັນແບບນີ້ແລ້ວຫ້າມຖິ້ມກັນເດີ. ຊຸດນີ້ກໍງາມ. ຊຸດນີ້ຮູ້ສຶກວ່າເໝາະກັບຕຸກຕາເນາະ ສາວໆເນາະ. ນີ້ສາວໆອາດຈະແປກໃຈເນາະວ່າ ອ້າວ ຕຸກຕາມາຫຍັງອີກແລ້ວ ປີນີ້ກໍຍັງມາເຈີອີກ. ຄືວ່າປີກາຍນີ້ຕຸກຕາກໍພາສາວໆມາເບິ່ງອັບເດດແຟຊັ່ນເສື້ອຜ້າກ່ຽວກັບງານແຕ່ງງານກັນໄປ, ແຕ່ມື້ນີ້ຕຸກຕາຊວນສາວໆນັ້ນມາຫວນຄືນເບິ່ງ behind the scene ຂອງເຈົ້າສາວເຈົ້າບ່າວ. ບໍ່ແມ່ນວ່າຈະມາອັບເດດແຕ່ເສື້ອຜ້າເທົ່ານັ້ນເນາະ, ເຮົາຈະມາເບິ່ງວ່າເບື້ອງຫຼັງການຖ່າຍຮູບ ກວ່າຈະໄດ້ຮູບຮູບໜຶ່ງອອກມາ ຈະງາມ ແລະ ເພີເຟັກສ່ຳໃດນັ້ນ. ຕຸກຕາວ່າເຮົາໄປເບິ່ງເລີຍດີກວ່າວ່າຈະຍາກງ່າຍສ່ຳໃດ. Tento refazer a trama, mas o desfecho é igual. ສາວໆ ຕຸກຕາເຂົ້າມາໃນຫ້ອງແລ້ວຮູ້ສຶກວ່າວຸ່ນວາຍ, ແຕ່ວ່າຈະວຸ່ນກວ່ານັ້ນ ເພາະວ່າມີເຮົາເຂົ້າມາອີກເນາະ, ເພີ່ມອີກເປັນສອງສາມຄົນ ລວມທັງສາວໆອີກ. ເຮົາຈະມາຖາມເອື້ອຍນ້ອຍເນາະວ່າຕອນນີ້ເພິ່ນກຳລັງແຕ່ງໜ້າໃນຄອນເຊັບໂຕໃດ. ໄປຫາເພິ່ນເລີຍ. ສະບາຍດີເອື້ອຍນ້ອຍ. ສະບາຍດີເຈົ້າສາວ. ໂອ້ຍ ເຈົ້າສາວກໍງາມໆເນາະ ສາວໆເນາະ. ອັນນີ້ ໂຕນີ້ແຕ່ງໜ້າໃນໂທນຄອນເຊັບແນວໃດເອື້ອຍ? ລັກສະນະເປັນເຈົ້າສາວຫວານ. ແລ້ວເຮົາຈະຕ້ອງເນັ້ນສ່ວນໃດນະເນາະ? ກໍເຄັດລັບກໍຄືເນັ້ນຕາ. ຕາເປັນສື່ທາງໃຈ ເພິ່ນວ່າຊັ້ນ ປະມານວ່າ ສົບຕາກັບເຈົ້າບ່າວ. ໂອ້ ຄອນເຊັບເພິ່ນສົມແລ້ວເປັນເດີຄລາສສິກເນາະ. ມື້ນີ້ແຫຼະສາວໆຈະໄດ້ເຫັນ ບາງເທື່ອເນາະ ອາດຈະເປັນແນວທາງໃຫ້ສາວທີ່ວ່າກຳລັງຢາກຈະສະຫຼະໂສດຢູ່ ຈະໄດ້ເຫັນແນວທາງໃໝ່ໆ ແຕ່ງໜ້າແນວນີ້ບໍ ໃສ່ຊຸດແນວນີ້. ດຽວເບິ່ງເອົາເອງເດີ. ອຸ້ຍ ມາຮອດຕອນນີ້ເນາະ ຖືໄດ້ວ່າເປັນຕອນທີ່ກຳລັງຕື່ນເຕັ້ນຫຼາຍ ເພາະຕຸກຕາເຫັນກະອິດສາ ໂອ້ຍ ອິດສາບໍ່ໄດ້ເນາະ ວ່າເຈົ້າສາວກັບເຈົ້າບ່າວນີ້ທັງຫຼໍ່ແລະກະງາມ ແຕ່ງໜ້າອອກມາແລ້ວລະ ໂອ້ຍ ອິດສາ. ຫຼາຍໆຄົນຕ້ອງອິດສາແນ່ນອນ. ດຽວເຮົາໄປຖາມຄວາມຮູ້ສຶກຂອງເຈົ້າສາວກັນເລີຍດີກວ່າເນາະ. ມາເລີຍ ນ້ອງຢາກຂໍຖາມ ຄືວ່າການກຽມງານຂອງເອື້ອຍນີ້ໃຊ້ເວລາດົນປານໃດ? ປະມານ 4 ເດືອນນະ. 4 ເດືອນ. ແມ່ນແລ້ວ. 4 ປີ. 4 ປີ. ເວົ້າວ່າ 4 ປີນີ້ກໍຖືໄດ້ວ່າດົນພໍສົມຄວນເນາະສາວໆເນາະ. ດຽວມາຖາມກ່ອນເນາະວ່າ ກ່ອນທີ່ແບບເຈີກັນທຳອິດນີ້ ແບບປິ້ງໆກັນເລີຍບໍ່ ຫຼືວ່າຈັ່ງໃດ? ເຈີກັນພໍດີຢູ່ບ້ານໝູ່ເນາະ ງານບຸນຊ່ວງເຮືອ ກໍບໍ່ເຄີຍໄປບຸນຊ່ວງເຮືອພັນໝັ້ນຈັກເທື່ອ ກະໝັ້ນໃຈໜ້ອຍໜຶ່ງ ຄືມາຈູດມາດແທ້ຜູ້ຊາຍຄົນນີ້. ນີ້ຄືມາເກັກແທ້. ໂອ້ຍ ຂ້ອຍບໍ່ມັກເຈົ້າດອກ ປະມານນີ້. ແຕ່ໃນທີ່ສຸດ ຫຼັງຈາກນັ້ນ 4 ປີຕໍ່ມາ ກະມາໃສ່ຊຸດແບບນີ້ເນາະ. ເອົາ ເຫັນເຈົ້າບ່າວ ເອົາ ເຈົ້າບ່າວມາພີ້ ມາພີ້ ເອົາດອກໄມ້ມາເຈົ້າສາວ. ອາຍຢູ່ ເພິ່ນວ່າບໍ່ກ້າເຂົ້າມາ. ເຫັນບໍ່ ສົມກັນບໍ່ສາວໆ? ຊຸດທັງອັນນີ້ອີກ. ຖາມເຈົ້າສາວກັນໄປແລ້ວ ດຽວມາຂໍຖາມອ້າຍກັນກ່ອນນະ. ຂໍອະນຸຍາດກາຍໜ້າມາຝັ່ງນີ້. ກ່ອນທຳອິດເລີຍ ຢາກຂໍຖາມວ່າ ຮູ້ສຶກຈັ່ງໃດ ແບບວ່າ ເອີຍ ເຮົາພ້ອມຫຼືຍັງ ແບບຈຶ່ງມາຂໍເຈົ້າສາວ ຫຍັງປະມານນີ້ ກ່ອນອື່ນໝົດເລີຍ? ກໍແບບວ່າຮູ້ສຶກວ່າຄົບກັນຫຼາຍປີແລ້ວ ກໍເລີຍມື້ນັ້ນເຂົ້າໄປຖາມເຈົ້າສາວວ່າ ພ້ອມຫຼືຍັງ ຖ້າພ້ອມແລ້ວຈະບອກແມ່ ຫຼືວ່າພໍ່ຢູ່ບ້ານ ຜູ້ໃຫຍ່ຢູ່ບ້ານມາຂໍ. ຊຶ່ງໂຣແມນຕິກ ໂອ້ ໃຈຊິລະລາຍແລ້ວ. ຕຸກຕາວ່າ ດຽວຂອບໃຈອ້າຍກັບເອື້ອຍກັນກ່ອນເນາະ ເພາະວ່າເພິ່ນກຳລັງຊິໄປຖ່າຍຮູບ. ຖ້າເບິ່ງເດີວ່າຈະໂຣແມນຕິກສ່ຳໃດ. ໝົດພາລະກິດຂອງຕຸກຕາແລ້ວ ທີ່ເຫຼືອນະ ກໍໃຫ້ທັງສອງຄົນເພິ່ນເນາະ ສານຕໍ່ພາລະກິດຕໍ່ໄປ. ແລະນີ້ກໍຕຸກຕາກໍບໍ່ເຄີຍຄິດມາກ່ອນເນາະ ເບື້ອງຫຼັງການຖ່າຍພາບຮູບເຈົ້າສາວເຈົ້າບ່າວນີ້ຈະຫຍຸ້ງຍາກຫຼາຍປານນີ້. ຂະໜາດເປັນພິທີກອນເອງກໍຍັງບໍ່ຍາກສ່ຳນີ້ເນາະ. ແຕ່ເຖິງຈັ່ງໃດກໍຕາມເນາະ ຖ້າຢາກໄດ້ຮູບທີ່ສວຍງາມຄັ້ງໜຶ່ງໃນຊີວິດນີ້ ເຮົາກໍຕ້ອງເສຍສະຫຼະເວລາແດ່ຈັກໜ້ອຍໜຶ່ງ ແມ່ນບໍ່ລະສາວໆ? ສຸດທ້າຍນີ້ ຕຸກຕາກໍຢາກເອົາໃຈຜູ້ທີ່ຈະກ້າວເຂົ້າໄປເປັນເຈົ້າສາວໃນໄວໆນີ້ ແຕ່ບໍ່ຮູ້ວ່າຈະນຸ່ງຊຸດແນວໃດໃຫ້ເຂົ້າກັບຕົນເອງ ແລະ ໃຫ້ງາມເນາະ ເພາະຄັ້ງໜຶ່ງໃນຊີວິດກໍຢາກຂໍເພີເຟັກແດ່ຈັກເທື່ອໜຶ່ງ. ດັ່ງນັ້ນ ຕຸກຕາກໍເລີຍໄປເກັບພາບມາໃຫ້ສາວໆໄດ້ມາອັບເດດວ່າ ຊຸດຂອງບ້ານເຮົາ ແລະ ຂອງນອກຕອນນີ້ໄປຮອດໃສແລ້ວ ໃນໄລຍະແຟຊັນເວັດດິ້ງຄອສຕູມນີ້. ສຳລັບຮ້ານຕົ້ນຮັກຂອງເຮົາປີນີ້ນີ້ ມີບໍລິການໃຫ້ກັບລູກຄ້າ ຄື ຖ່າຍຮູບນອກສະຖານທີ່, ຖ່າຍຮູບໃນສະຕູດິໂອ, ມີຊຸດລາວ, ຊຸດສາກົນ, ແລ້ວກະມີເຄື່ອງນຸ່ງໃຫ້ເຊົ່າ, ແລ້ວກະມີຄອຍບໍລິການ ຄື ບັດເຊີນ, ພິມບັດເຊີນແຕ່ງງານດ້ວຍລະບົບດິຈິຕອນນະ, ແລ້ວກະຖ່າຍຮູບແຟຊັນ, ຖ່າຍຮູບລາວປະຍຸກຫຍັງທົ່ວໄປ. ໄລຍະນີ້ເປັນໄລຍະດອງພໍດີ, ທາງຮ້ານຂອງພວກເຮົາໄດ້ມີຊຸດໄວ້ຄອຍບໍລິການພວກທ່ານ ຄືຊຸດລາວ, ຊຸດສາກົນ, ມີຫຼາກຫຼາຍຊຸດໃຫ້ເລືອກ ໄວ້ຄອຍບໍລິການພວກທ່ານ. ໃນປີນີ້ເທຣນຊຸດແຕ່ງງານຂອງລາວເຮົາຈະເນັ້ນຢູ່ທີ່ສະໄຕເປັນລາຍລ່ອງ, ລາຍຈຸດ ແລ້ວກໍປັກດິ້ງ, ລາຍດອກຕ່າງໆ. ສ່ວນໂທນສີນີ້ຈະເປັນສີສົ້ມ ແລ້ວກໍສີທອງ ທີ່ຖິ້ມບໍ່ໄດ້ເນາະ ຈະເປັນສີແດງ ແລ້ວກໍສີຟ້າ ຊຶ່ງເປັນເອກະລັກຂອງບ້ານເຮົາ. ເທຣນຂອງຊຸດສາກົນໃນປີນີ້ມາແຮງແມ່ນເປັນຊຸດເກາະອົກເນາະ ສາຍດ່ຽວ ແລ້ວກໍເປັນຜ້າລູກໄມ້, ເປັນປັກມຸກ ແລ້ວກໍປັກສະຫຼູ ເປັນຜ້າໄໝເຈົ້າ. ເປັນທັງຊຸດແບບຍາວ ແລ້ວກໍແບບສັ້ນ. ສຸດທ້າຍນີ້ ທາງຮ້ານຕົ້ນຮັກຂອງພວກເຮົາ ຂໍຝາກຂ່າວເຖິງທ່ານຜູ້ຊົມທາງບ້ານ ທີ່ກຳລັງຈະເຂົ້າສູ່ປະຕູວິວາໃນໄວໆນີ້ ໄດ້ເຂົ້າມາໃຊ້ບໍລິການທາງຮ້ານເຮົາ. ທາງຮ້ານເຮົາມີບໍລິການທັງໃນ ແລະ ນອກສະຖານທີ່ ແລ້ວກໍມີຊຸດໄວ້ເຈົ້າບ່າວເຈົ້າສາວໄວ້ຄອຍບໍລິການພວກທ່ານ. ຫາກທ່ານໃດທີ່ກຳລັງຊົມລາຍການ Health and Beauty ທາງຮ້ານຂອງພວກເຮົາຈະມີສ່ວນລົດເປັນພິເສດ.